6 ເດືອນຕົ້ນປີ 2026 ອົງການກວດກາລັດແຂວງສາລະວັນ ແກ້ໄຂຜົນການກວດກາສາມເປົ້າໝາຍ ມູນຄ່າເສຍຫາຍ 9.92 ຕື້ກວ່າກີບ. ທ່ານ ສົມສັກ ທົງຄຳຫານ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກ, ອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງສາລະວັນ ໄດ້ລາຍງານຕໍ່ກອງປະຊຸມຄະນະກຳມະການປົກຄອງແຂວງປະຈຳເດືອນມິຖຸນາ 2026 ໃນຫົວຂໍ້ ການແກ້ໄຂຜົນການກວດກາກວດສອບ ຕາມມະຕິກອງປະຊຸມສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ຄັ້ງວັນທີ 16 ມິຖຸນານີ້ວ່າ ໄລຍະ 6 ເດືອນຜ່ານມາ, ອົງການກວດກາລັດແຂວງສາລະວັນ ໄດ້ສືບຕໍ່ຕິດຕາມຊຸກຍູ້ການແກ້ໄຂຜົນການກວດກາຈຳນວນສາມເປົ້າໝາຍ ມູນຄ່າເສຍຫາຍ 9.92 ຕື້ກວ່າກີບ. ຮອດປັດຈຸບັນສາມາດເກັບກູ້ຄືນໄດ້ແລ້ວຈຳນວນ 2.11 ຕື້ກວ່າກີບ, ລົບລ້າງ 24 ລ້ານກີບ ແລະ ຍັງຄ້າງຈຳນວນ 7.78 ຕື້ກວ່າກີບ ຄື ຜົນການກວດກາໂຄງການເກັບຊື້ໝາກເດືອຍງາຂາວ ມູນຄ່າເສຍຫາຍ 5.95 ຕື້ກວ່າກີບ, ສາມາດເກັບກູ້ຄືນໄດ້ແລ້ວ 0.12 ຕື້ກວ່າກີບ, ຍັງຄ້າງ 5.83 ຕື້ກວ່າກີບ. ຜົນຂອງການກວດກາເງິນປ່ອຍກູ້ເພື່ອເກັບຊື້ເຂົ້າແຮ່ ແຊກແຊງລາຄາເຂົ້າ ມູນຄ່າເສຍຫາຍ 3.65 ຕື້ກວ່າກີບ, ເກັບກູ້ຄືນໄດ້ແລ້ວ 1.75 ຕື້ກວ່າກີບ, ຍັງຄ້າງ 1.89 ຕື້ກວ່າກີບ. ຜົນຂອງການກວດກາການມອບຮັບລາຍຮັບອາກອນຂອງຫົວໜ່ວຍທຸລະກິດ ແລະ ບໍລິສັດ ແລະ ການເກັບລາຍຮັບງົບປະມານແຫ່ງລັດຂອງຫ້ອງການການເງິນເມືອງວາປີ ແລະ ເມືອງລະຄອນເພັງ ມູນຄ່າເສຍຫາຍ 0.316 ຕື້ກວ່າກີບ, ສາມາດເກັບກູ້ຄືນໄດ້ແລ້ວຈຳນວນ 0.230 ຕື້ກວ່າກີບ. ໃນນັ້ນ, ຫ້ອງການການເງິນເມືອງລະຄອນເພັງ 0.176 ຕື້ກວ່າກີບ, ສາມາດເກັບກູ້ໄດ້ແລ້ວຈຳນວນ 0.151 ຕື້ກວ່າກີບ, ໄດ້ແກ້ໄຂສຳເລັດ 100 ເປີເຊັນ. ຫ້ອງການການເງິນເມືອງວາປີຈຳນວນ 140 ລ້ານກວ່າກີບ, ສາມາດເກັບກູ້ຄືນໄດ້ແລ້ວຈຳນວນ 79 ລ້ານກວ່າກີບ, ຍັງຄ້າງ 60 ລ້ານກີບ.